ຄຶກເນາະອັນນີ້ຮະ. ເນາະ ເຫຼື້ອມຄັກອີ່ຫຼີເນາະເອື້ອຍເນາະ. ໂອ້ຍ ລູກເບິ່ງໂລດ ເອື້ອຍຫາເອື້ອຍນະ ຄັກອີ່ຫຼີອັນນີ້ຮະ. ໂອ້ຍ ຍັງມັນກະເນາະ ຢາກແກ້ໂລດ. ຫ້ອງນີ້ກະລຽບຮ້ອຍພີ່ນ້ອງ ພໍດີ 10 ໜ່ວຍພີ່ນ້ອງເອີຍ ເໝາະເຈາະເລີຍ ກັບເຮືອນຄົວກວ້າງນີ້ເນາະ. ລວມເບິດແມ່ນຍັງ 27,000 ບາດເນາະພີ່ນ້ອງ. ເທົ່າໃດກໍລວມເບິດຫະ? 40,500 ບາດ. 40,500 ບາດ 37,000 ເຮົາຊິໂອນໃຫ້ເນາະ 37,000 ເງິນບາດພີ່ນ້ອງເອີຍ ເງິນໂອນນະ 37,000 ເນາະ. ໂອນ 3,500 ບາດ. ເງິນສົດ 3,500. ໂດຍກາບສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງທຸກທ່ານເດີພີ່ນ້ອງເດີເນາະ. ອັນນີ້ບ່າວພາມີມາເປີດຄລິບພີ້ແຫຼະພີ່ນ້ອງເອີຍ ໜ້າເຮືອນບ່າວພາມີພີ່ນ້ອງເອີຍ ມາເປີດຄລິບບ່ອນທີ່ໃໝ່ເນາະພີ່ນ້ອງເນາະ ທີ່ເພິ່ນດຸດໃໝ່ ໃກ້ເຮືອນແມ່ບິ້ງພີ່ນ້ອງເອີຍ. ພໍດີວ່າບ່າວພາມີກຳລັງຊິໄປຫາຊ່າງເນາະພີ່ນ້ອງເນາະ ມື້ນີ້ເພິ່ນມາຕິດແອໃຫ້ເຮືອນແມ່ບິ້ງກັບພໍ່ເພັດເດີພີ່ນ້ອງເອີຍ. ແອສາມໜ່ວຍເນາະ ໜ່ວຍລະ 13,500 ພີ່ນ້ອງເອີຍ ກະຕົກຢູ່ 40,500 ບາດພີ່ນ້ອງເນາະ. ແລ້ວເຮົາກະຖ້າເພິ່ນມາສົ່ງທີ່ນອນແດ່ພີ່ນ້ອງເອີຍ ຕຽງນອນຂອງແມ່ບິ້ງສາມຊຸດ ແລ້ວກະມີຊຸດແຕ່ງໜ້າພີ່ນ້ອງເອີຍ ແລ້ວກະມີທັງຊຸດໂຕະກິນເຂົ້າເນາະ. ດຽວເຮົາຊິຈ່າຍພ້ອມກັນເລີຍພີ່ນ້ອງເອີຍ ວ່າມື້ນີ້ເພິ່ນຊິມາສົ່ງພ້ອມກັນເລີຍບໍ່ເນາະ. ພໍດີວ່າບ່າວພາມີເອົາເງິນນຳສາວບຸນ 20,500 ບາດພີ່ນ້ອງເອີຍ ເພາະວ່າຕື່ມໃສ່ເງິນນຳບ່າວພາມີທີ່ບໍ່ພໍເນາະ. ເອົ້າ ພີ່ນ້ອງເອີຍ ນີ້ແຫຼະບ່ອນເພິ່ນບຸກເບີກໃໝ່ພີ່ນ້ອງເອີຍ. ໄດ້ຍິນເພິ່ນເວົ້າວ່າເພິ່ນຊິຂາຍຕອນລະ 90,000 ເນາະພີ່ນ້ອງ ຖ້າໃຜຢາກຊື້ກະໄດ້ເດີເນາະ ທັກມາເນາະ. ໃກ້ບ່າວພາມີພີ່ນ້ອງເອີຍ ອັນນີ້ເນາະ ແຕ່ວ່າຄົນລະເຈົ້າກັນກັບຕອນທີ່ດິນຈັດສັນຕາມໃຈພີ່ນ້ອງເອີຍ. ແຕ່ວ່າຕອນນີ້ຫັ້ນຊິໃກ້ກັບແມ່ຢູ່ເນາະ ບໍ່ໄກກັນປານໃດ. ແຕ່ແລກຄິດວ່າຊິຫຼຸດໄປຮອດພຸ້ນພີ່ນ້ອງເອີຍ ແຕ່ສຸດທ້າຍຫັ້ນບໍ່ໄດ້ຮອດດິນແມ່ຊ້ຳເນາະ. ເອົາເນາະ ໄປເບິ່ງເພິ່ນຕິດຕັ້ງແອກ່ອນພີ່ນ້ອງເອີຍ ວ່າອີກຈັກສອງສາມມື້ເນາະ ແມ່ບິ້ງເພິ່ນກໍມາແຫຼະພີ່ນ້ອງເອີຍ. ຊ່ວງບັນຍາກາດຕອນແລງໆເດີພີ່ນ້ອງເອີຍ ມາອັບເດດ. ໄດ້ຍິນຊ່າງວ່າເພິ່ນຊິປິດງານມື້ນີ້ບອກພີ່ນ້ອງເນາະ ເພາະວ່າສາວບຸນເພິ່ນເຂົ້າມາມື້ເວັນນີ້. ແຕ່ວ່າພຸ້ນແຫຼະ ອີກຈັກມື້ສອງມື້ພຸ້ນແຫຼະ ແມ່ບິ້ງຈັ່ງຊິມາຈ່າຍພີ່ນ້ອງເອີຍ. ເພິ່ນມາເບິ່ງວຽກເບິ່ງງານກ່ອນເນາະ. ມາຕິດແອໃຫ້ແມ່ບິ້ງ. ເກັບເຄື່ອງເນາະ ຊ່າງເມົາ. ຕິດຕັ້ງແອພີ່ນ້ອງເອີຍ ແອສາມໜ່ວຍ. ຊິໄດ້ເຢັນຈ່ວຍໆແລ້ວບາດນີ້. ອັນນີ້ແມ່ນຫ້ອງເທິງສອງຫ້ອງນອນຫັ້ນເນາະພີ່ນ້ອງ ແລ້ວກະມີທັງຫ້ອງລຸ່ມອີກເນາະ ແຕ່ວ່າຫ້ອງໂຖງເຮົາບໍ່ທັນໄດ້ໃສ່ພີ່ນ້ອງເອີຍ. ໂທ້ ຊ່າງຟຸກນີ້ຊິປິດມື້ນີ້ບໍ່? ເກັບມື້ນີ້ບໍ່? ປິດມື້ນີ້ບໍ່? ຂັດບັນໄດງາມໃຫ້ກ່ອນ. ທາສີບໍ່? ແມ່ນ ເພາະວ່າທາແລ້ວ ເພິ່ນຢຽບໄປຢຽບມາ. ໂອ້ ຊ່າງເລົ່ານີ້ ເກັບກວາດເລີຍ. ສະບາຍດີເດີຊ່າງເດີ. ປິດມື້ນີ້ບໍ່? ໂດຍ. ຄ່ຳພຸ້ນແຫຼະເນາະ. ແມ່ນ. ສາວບຸນມາເວັນນີ້ພີ່ນ້ອງເອີຍ ວ່າອີກຈັກສອງສາມມື້ແມ່ເພິ່ນຈັ່ງຊິມາ. ອະນາໄມຊ່ວຍກັນ ຜູ້ໃດນັ້ນກໍລະອຽດເດີ ມາກຳລັງອີກ. ໂດຍ. ເປັນຍັງໄງມັນກໍຊິຄ່ອຍເອົາໄປກ່ອນ. ເພື່ອຊຸມເຮົາເກັບມື້ໜ້າມັນກໍຈັ່ງຊິບໍ່ໄດ້ຫຼາຍເນາະ. ເອົ້າ ຄືວ່າຊ່າງລອຍເມືອແລ້ວກັບມາອີກບໍ່? ຄືມາອີກເນາະ ຄືມາອີກເນາະ. ກອກນ້ຳພີ່ນ້ອງ ປ້າ ຮ້ອນອີ່ຫຼີ. ອັນນີ້ບໍ່ທັນໃສ່ໄດເດ້ພີ່ນ້ອງ ບໍ່ທັນສຽບໄຟຫັ້ນນະ ຄວາມໝາຍຄືທຳມະຊາດໂຕນີ້ຮະ ບໍ່ທັນໄດ້ສຽບໄຟເນາະ ເດີນທຳມະຊາດ ເພາະວ່າສູງພີ່ນ້ອງເອີຍ ສູງແຫຼະ ອອກແຮງຢູ່ ແຕ່ວ່າຖ້າສຽບໄຟນີ້ແຮງໆກວ່າເກົ່າເນາະ. ຊ່າງເພິ່ນກໍຊິເກັບລາຍລະອຽດນີ້ແຫຼະພີ່ນ້ອງເອີຍ. ຂ້າງນີ້ເພິ່ນເກັບລາຍລະອຽດແລ້ວເນາະ. ເມືອທາງພຸ້ນກໍຮຽບຮ້ອຍ ມາທາງພີ້ກໍກິນແລ້ວແລ້ວ ຮຽບຮ້ອຍ. ພໍອອກແຮງແຂ່ງຂັນອະນາໄມເນາະ. ເອົາ ເອົາ ບຸກ ບຸກ ບຸກ. ໂອ້ຍ ຍັງອີກລະ ແວ່ນຂ້ອຍຫັກເດີ. ບໍ່ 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 ຂ້ອຍແວ່ນໂປດມາຫັກໄປແລ້ວ ແລ້ວບາດນີ້ ກໍເລີຍເອົາເລີຍເດ້ ແວ່ນໂປດຫັກຮຽບຮ້ອຍເລີຍບາດນີ້. ນີ້ນະ ກະຕຸກກະຕັກເລີຍ. ເກັບເຄື່ອງມືເນາະ ບໍ່ເຫັນກັນແລ້ວບັດນີ້ເນາະ ວັນທອງ. ແມ່ນ. ໂອ້ຍ ຍັງ ດຽວຍັງຊິເຫັນກັນຢູ່ ມາເທນີ້ຕິ. ບໍ່ ຍັງຊິມາອັນນັ້ນເພດານເຈົ້າຫັ້ນເດ້ ແຮງໃກ້ກັນບັດນີ້ ແຮງຈູກັນໂລດບັດນີ້. ເອົາ ຄືວ່າເມືອໄດ້ຊ່າງລອຍກັບມາອີກບໍ່? ໄດ້ ເມືອເຖື່ອນໝູ່ກະໂທດນຳ ມາໄດ້ ມາໄດ້ ທີມງານນຳກັນເລີຍ ເລີຍ. ຈຳເປັນເດ້ເນາະ ບ່າວລອຍເນາະ ເມືອໄກເລີຍ ເມືອເຂົ້າ. ອັນນີ້ເອົາໄວ້ໃຫ້ເນາະ. ນີ້ເພິ່ນໃສ່ແລ້ວພີ່ນ້ອງເອີຍ ແອເນາະ ທາງລຸ່ມນີ້. ມີອັນນີ້ໃຫ້ພ້ອມພີ່ນ້ອງເອີຍ ແລ້ວເຮົາຈະບໍ່ເຫັນສາຍອັນນັ້ນເນາະ. ນີ້ເພິ່ນກໍໃສ່ໄລກອນໃຫ້ເລີຍ. ໂອ້ ເພິ່ນລັອກນອກພຸ້ນພີ່ນ້ອງເອີຍ. ແລະ ບ່າວພາມີມາຖ້າເພິ່ນມາສົ່ງຕຽງນອນພີ່ນ້ອງເອີຍ. ທາງລຸ່ມນີ້ແມ່ນໜ່ວຍໜຶ່ງເນາະ. ໝົດເລີຍເງິນນະ. ໂອ້ຍ ສອງຄົນກໍໄດ້ ທາງລະ ລົງໃສ່ລົດ. ນີ້ກໍໃຊ້ໄດ້ແລ້ວພີ່ນ້ອງເອີຍ. ນ້ຳໃນນີ້ຫັ້ນ ອັນນີ້ຫັ້ນທຳມະດາເນາະ ບໍ່ທັນເປີດໄຟ. ຖ້າວ່າເຮົາສຽບໄຟກໍແຮງໆກວ່ານີ້. ນີ້ກໍພ້ອມໃຊ້ງານພີ່ນ້ອງເອີຍ. ເພາະວ່າຊ່າງເພິ່ນກໍຍັງຊິມາອີກຢູ່ພີ່ນ້ອງເອີຍ ມື້ໜ້າພຸ້ນແຫຼະເນາະ ແຕ່ວ່າ ຍັງເທອັນນີ້ພີ່ນ້ອງເອີຍ ມື້ໜ້າພຸ້ນແຫຼະເນາະ ທາງຊ່າງລາວເພິ່ນຊິມາເທເນາະ. ຫຼາຍທ່ານກໍຄອມເມັນຫາບ່າວພາມີຢູ່ພີ່ນ້ອງເອີຍ. ອັນນີ້ເພິ່ນຊິມາເທໃຫ້ນຳຫຼັງເນາະ ເທອັນກັນເປື້ອນພີ່ນ້ອງເອີຍ. ກະປູອີກເນາະ ເກັບໃສ່ກະປູອີກເວີຍ. ເອີ ມັນໄມ້ ມັນໄມ້ຕົວນັ້ນ ໃຫ້ມັນອັນນັ້ນກ່ອນ. ຂຶ້ນໂລດ ຊິຂຶ້ນ ໂອ້ຍ ຊິມັງກອນ ຂ້າວຕັດສິນໃຈ. ເພິ່ນທາແລ້ວພີ່ນ້ອງເອີຍ ທາງໃນນີ້. ກໍຫ້ອງນີ້ພີ່ນ້ອງເອີຍ ຫ້ອງນີ້ກໍອີກໜຶ່ງເຄື່ອງບໍ ແອໜຶ່ງເຄື່ອງ ຫຼື ໜຶ່ງໜ່ວຍແຫຼະພີ່ນ້ອງເອີຍເນາະ ບ່າວພາມີກໍເອີ້ນບໍ່ເປັນ. ອັນນີ້ເຮົາຊິເຊັດເອົານຳຫຼັງເນາະ ເພາະວ່າເຮົາບໍ່ທັນຊື້ແນວອັນເຊັດເທົ້າມາພີ່ນ້ອງເອີຍ. ຍັງເປັນຮອຍຢູ່. ເພງຫຍັງເບິດ? ພໍເດ້ ງອ ຕໍ່ທໍ່ກະແຖມ ວາງກະແຖມ ເລີຍ ເອົາປືນມາອັດ ຫຼືວ່າມັນນີ້ ຮະ? ມັນບໍ່ຕ້ອງຕໍ່ເນາະ ໄປເອົາແມ ລຸຍ. ພິກແດ່ຕິ ໂຖ ມັນຈະມີຕົວນີ້ເອົາເບິ່ງ ເອົາເບິ່ງ ມານີ້ ພິກ ໝູນ ໂອ້ ຫົວໃຈສັ່ນ ກິນກາເຟ. ໃສ່ໃຫ້ແລ້ວຫຼາຍກ່ອນ. ຮະ? ເພິ່ນມາກ່ອນເພິ່ນວ່າ. ອັນນີ້ກໍທາສີແລ້ວພີ່ນ້ອງເອີຍ. ເກັບລາຍລະອຽດເນາະ. ຫ້ອງນ້ຳ ທຳຄວາມສະອາດແລ້ວພີ່ນ້ອງເອີຍ ຫ້ອງນ້ຳ. ຍັງແຕ່ສາຍອັນນີ້ເນາະພີ່ນ້ອງ ບໍ່ຮູ້ວ່າຊ່າງເພິ່ນຊິເຮັດຈັ່ງໃດເນາະ. ບໍ່ຮູ້ວ່າເພິ່ນຊິເອົາໄປຈັ່ງໃດເນາະ ແຕ່ຕ້ອງຖ້າຊ່າງເພິ່ນເຮັດ ພີ່ນ້ອງເອີຍ ທີມງານຊ່າງລາວເນາະ. ຫ້ອງນ້ຳຫ້ອງໃນເຮົາກະເພິ່ນທຳຄວາມສະອາດແລ້ວ ພີ່ນ້ອງເອີຍ ກະຊິມີເສດເລັກໆນ້ອຍໆເນາະ ເພິ່ນຍັງຊິມາເກັບລຳຢູ່. ກະບໍ່ແມ່ນວ່າຊິແລ້ວມື້ນີ້ດອກ ພີ່ນ້ອງເອີຍ ເພິ່ນຍັງຊິມາຢູ່ເນາະ ແຕ່ໄດ້ຍິນເພິ່ນວ່າຊິປິດມື້ນີ້ຫັ້ນນະ ໜ້າຈະວັນຈັນເນາະ ເພິ່ນວ່າຊິມາເຮັດໃໝ່ອີກຫັ້ນນະ ແຕ່ຕ້ອງຖາມເພິ່ນ ພີ່ນ້ອງ ເພາະວ່າເຮົາກໍທັນລະຈ່າຍເງິນໃຫ້ເພິ່ນເນາະ. ອັນນີ້ຊ່າງເພິ່ນກໍເຈາະແລ້ວ ພີ່ນ້ອງເນາະ ເຈາະໃສ່ໄຫຼກ່ອນ ນີ້ແຫຼະເນາະ ໃສ່ໄຫຼກ່ອນເລີຍ. ເອົາ ພີ່ນ້ອງເອີຍເນາະ ດຽວຖ້າເພິ່ນແລ້ວກ່ອນ ບາດນີ້ຈັ່ງຊິຖ້າຈ່າຍເງິນໃຫ້ທີມງານຊ່າງແອ ພີ່ນ້ອງເອີຍ ແລ້ວກະທາງເພິ່ນມາສົ່ງຕຽງເນາະ. ມາ ບາດນີ້ພີ່ນ້ອງ ຕອນນີ້ເພິ່ນມາສົ່ງໂຕະກັບເຂົ້າເນາະ ຊຸດແຕ່ງໜ້າ ແລ້ວກະທີ່ນອນຂອງແມ່ບິ້ງ ພີ່ນ້ອງເອີຍ. ສະບາຍດີເດີເອື້ອຍເດີ ຈົນຄ່ຳເນາະ ຈົນມືດ. ໂອ້ຍ ມື້ນັ້ນພາສົ່ງນີ້ເຂົາເຈົ້າແດ່ ມື້ນີ້ຮອດ 3-4 ຖ້ຽວພຸ້ນ. ໂດຍ ແມ່ນຫັ້ນແຫຼະເນາະ ມາໄກເຕີບພີ່ນ້ອງເອີຍ 30 ກວ່າເນາະ 30 ກວ່າກິໂລ. ນີ້ແຫຼະມັນເຢັນແດ່. ແມ່ນຫັ້ນແຫຼະ ເມືອເຊໂນຄືເກົ່າຫັ້ນບໍ່? ເມືອແຫຼະ. ເອົາໃສ່ເບິ່ງ. ແມ່ນ ກາງເລີຍບໍ່? ກາງເລີຍແຫຼະ. ຄວາມຊ່າງຢູ່ກໍຊິຫາເພິ່ນຍົກຊ່ອຍນະ ເພາະວ່າທັງແອ ທັງຊ່າງມາເຮັດ ທັງເຄື່ອງອັນນີ້ກໍມາພ້ອມກັນເລີຍ. ແລ້ວກໍແລ້ວເລີຍເນາະ. ແມ່ນ ມື້ນີ້ມາແບບຈວດຈາດພີ່ນ້ອງເອີຍ ມີທັງຊ່າງແອ ຊ່າງເຮົາກໍວ່າຊິປິດງານມື້ນີ້ ເກັບລາຍລະອຽດ ແລ້ວກະທັງເຈົ້າມາສົ່ງເຄື່ອງມື້ນີ້ອີກ. ຊຸດໂຕະກັບເຂົ້າເຮົາໄວ້ຫັ້ນແຫຼະເນາະ ໄວ້ໃນບ່ອນແຖວເຄົາເຕີຫັ້ນເດ້. ເອົາເພິ່ນກໍແລ້ວເລີຍ. ແລ້ວແລ້ວ ແລ້ວ ແລ້ວກໍ ຍັງແຕ່ຖູພື້ນມື້ໜ້າພຸ້ນກໍໄດ້. ປ້າ ເຫຼືອມມາບໆເນາະ. ຖູພື້ນບໍ່ຍາກເນາະ. ຄັກອີ່ຫຼີ. ເອົາດຶງຂຶ້ນແມ່ໝູ. ງາມອີ່ຫຼີ. ແລ້ວແຕ່ເຫິງແລ້ວບໍ່ນີ້ເອື້ອຍ? ແມ່ນແລ້ວ ແລ້ວງວດນີ້ຫະ. ຄຶກເນາະອັນນີ້ຫະ ງາມໆ. 50. ເອົາແພັກນີ້. ຊຸດບ່ອນນອນ ຊຸດແຕ່ງໜ້າເພິ່ນ ທາສີຮຽບຮ້ອຍ ມາແຕ່ຮ້ານເນາະ ມີແຕ່ພ້ອມ. ທຳມະດາມັນເຫຼືອມເດ້ ມາຂີ້ຝຸ່ນເດ້. ແມ່ນຫັ້ນແຫຼະ. ຂີ່ຕຳຫຼັງລົດເຂົາເຈົ້ານີ້ຫະ. ປັດເອົາກໍໄດ້. ຄືໜ້າໂຕະຄັນແດດສ່ອງແນວນີ້ຫະ ເຈົ້າຫາຫຍັງຜ້າຫຍັງປົກກ່ອນ ເພື່ອຊິໄດ້ໃຊ້ເດ້. ໂດຍ ໂດຍ. ສີມັນຊິສີດ ເອີ ເພິ່ນຊິໄປອັດນຳບໍ່ນີ້ຫະ ອັດຊ່ອງນັ້ນ. ໄປຫາເປີດໄຟກ່ອນ. ມາພ້ອມກັນເລີຍພີ່ນ້ອງເອີຍ. ເປີດໄດ້ແລ້ວບໍ່ໄຟເຈົ້າ? ສັ່ງລາວທູເລີຍ. ໂຕະ ຊຸດກິນເຂົ້າ ເຫຼື້ອມຄັກເນາະ ຊ່າງລາວ. ດຽວໃຫ້ເພິ່ນຍົກຂຶ້ນກ່ອນພີ່ນ້ອງເອີຍ ແລ້ວໄປເບິ່ງຕອນເພິ່ນປະກອບເນາະ. ມັນຊິໜັກຂຶ້ນກວ່າຕຽງເລີຍ ຊິບໍ່ໄຫວ ໂຕອື່ນໄຄຢູ່ ພີ່ນ້ອງເອີຍເນາະ. ຕອນນີ້ບ່າວພາມີຂຶ້ນມາເຮືອນພີ້ແຫຼະເນາະ ກໍຍັງຊິມີຮອຍຢູ່ພີ່ນ້ອງເອີຍ ເພາະວ່າພ້ອມກັນທັງເພິ່ນມາໃສ່ແອ ທັງຊ່າງເກັບງານພີ່ນ້ອງ ແລ້ວກໍທັງມາສົ່ງຕຽງມື້ດຽວກັນເນາະ. ມື້ນີ້ເປັນມື້ທີ່ວ່າພ້ອມກັນເລີຍພີ່ນ້ອງເອີຍ. ແລ້ວບ່າວພາມີຊິເຊັດນຳຫຼັງດອກເນາະ ແຖວເປັນຮອຍເປັນຫຍັງນີ້ຫັ້ນ ເພາະວ່າຊ່າງເພິ່ນຫາກະທາຮອດຫັ້ນ ທາສີຮອດຫັ້ນ. ອັນນີ້ມັນກໍຊິມີຮອຍຊື່ໆ ເພາະວ່າເຮົາບໍ່ທັນຊື້ແນວເຊັດຕີນມາພີ່ນ້ອງເອີຍ. ກໍຍັງມີຮອຍເຮົາຂຶ້ນເຮົາລົງເນາະ ບ່າວພາມີຊິເຊັດນຳຫຼັງ. ອັນນີ້ຕຽງຄືແມ່ເພິ່ນຢາກໄດ້ເນາະ ແຕ່ຍັງບໍ່ທັນຊື້ ອີ່ຫຍັງເພິ່ນເອີ້ນ ໂຊຟາບໍພີ່ນ້ອງ ທີ່ເຮົາມາອັນຮອງໃສ່ນັ້ນເນາະ ຫຼືວ່າທີ່ນອນຫັ້ນແຫຼະພີ່ນ້ອງເອີຍ. ຊິໃຫ້ເພິ່ນປິ່ນໄປພຸ້ນແຫຼະ ຊ່າງແອກໍທັງນັ້ນແລ້ວພີ່ນ້ອງເອີຍ. ເພາະວ່າເປັນປ່ອງນີ້ຫັ້ນ ຍັງຊິຫາຜ້າມາປູຢູ່ພີ່ນ້ອງເອີຍ ຜ້າອີ່ຫຍັງນີ້ແຫຼະ. ແຕ່ວ່າແອເຮົາກໍຕ້ອງໃສ່ໄວ້ກ່ອນເນາະ. ໂຕນີ້ມີເພດານ ແຕ່ວ່າຫ້ອງນັ້ນນະບໍ່ມີເພດານພີ່ນ້ອງເອີຍ ມີເຄິ່ງໜຶ່ງ. ທາງຊ່າງເພິ່ນກໍປິດຊ່ອງອັນນີ້ ຊ່ອງບ່ອນເພິ່ນຢ່ອນໄຟແຫຼະພີ່ນ້ອງເອີຍ. ປ້າ ເພິ່ນຈູດອີ່ຫຍັງກະດໍແທ້ນີ້ ຈູດພິລຶກແທ້ນີ້ເນາະ. ໂອ້ ຈູດກອງໃຫຍ່ເລີຍເນາະ ຈູດໄຟຍາມນີ້ຊ້ຳ ຍາມຮ້ອນຊ້ຳ. ຈູດກອງໃຫຍ່ອີ່ຫຼີພີ່ນ້ອງເອີຍ. ໄມ້ທີ່ເພິ່ນຕ້ອມໄວ້ເນາະ ໃກ້ເຮືອນຄົນ ຈູດກອງໃຫຍ່. ເຮົາເປີດໂຕນີ້ອອກກ່ອນ ມັນຈັ່ງອັນນັ້ນ. ເອົາ ໄຟເຮົາຄືແມບໆໆໆວະ? ບໍ່ສັ່ງອັນ ບໍ່ສັ່ງເມົາ ອັນໃດເກາະ? ປະກອບເລີຍບໍ່? ແມ່ນ ປະກອບໂລດ. ໂຕນີ້ປິ່ນໄປພຸ້ນ. ແມ່ນ. ເອົາ ໄຟເຮົາຄືອັນນັ້ນແທ້ຊ່າງ? ວ່າດອກໄຟສີ່ສາຍຄືຊິຕົກວ່າ. ເອີ ກໍໄດ້ວ່າໄຟສີ່ສາຍຊິຕົກ. ໄຟສີ່ສາຍຢູ່ ແຕ່ຊ່າງເຈົ້າຕໍ່ໄດ້ສາຍດຽວ. ຮະ? ເຂົາແບ່ງເຂດໃຊ້ເຈົ້າ ໄຟແປດສາຍກໍໃຊ້ຄືເກົ່າຫັ້ນແຫຼະ. ເປັນຈັ່ງໃດເກາະ? ເຂົາບໍ່ແບ່ງເຂດໃຫ້ໃຊ້ ໃຊ້ແນວໃດ? ບໍ່. ໃຊ້ເຂດດຽວ. ນີ້ກໍແຍກຫ້ອງ ຫ້ອງສາມສີ່ຫ້ອງ. ເອົາເດີ ເອົາເດີ ຈັດເລີຍ ຈັດເລີຍ. ຕ້ອງໃຫ້ເຂົາມາເບິ່ງໃໝ່ບໍ່ນີ້ ຊ່າງກັນຍາ? ເອົາແຍກເຂດໃໝ່ເລີຍ. ຫ້ອງນີ້ສະເພດໜຶ່ງ ຫ້ອງນັ້ນສະເພດໜຶ່ງ. ອັນນີ້ຫັ້ນຊິ ເພດໜຶ່ງ. ໂອ້ ນີ້ກໍໃສ່ເພດດຽວບໍ່ນີ້ຮະ? ເພດດຽວ. ທາງເຂົາແລ້ວກໍວ່າໃສ່ເພດດຽວ ທີ່ວ່າຢູ່ຕົງ ກໍຍັງບໍ່ໄດ້ເບິ່ງ. ໃຫ້ລອງເບິ່ງດູ. ເຮີ້ຍ ເອົາຄັນໄດມາດູເລີຍ. ຄັນໄດສັ່ນມາແດ່ ຄັນໄດ ເອີ. ໄຟມັນມັກຕົກແລ້ວ ມື້ຄືນນີ້ຫັ້ນກໍຍັງດັບຢູ່ນີ້ນະ. ໄຟດັບ? ແມ່ນ. ໄປເຮືອນເຮົາມັນບໍ່ເປັນຫຍັງ. ໂອ້ ເຢັນເດ້ພີ່ນ້ອງເອີຍ 22 ອົງສາ. ໂອ້ ມື້ອື່ນຊິໃຫ້ເຂົາເບິ່ງໃຫ້ກ່ອນ. ເພາະວ່າມື້ວານນີ້ໄດ້ຍິນຊ່າງລອຍເວົ້າຢູ່ວ່າເຮືອນເຮົາພັດໄຟມາ ບັດເຮືອນອັນນີ້ບັດໄຟຕິດໆຂັດໆ. ປົກກະຕິນະເພດລະຫ້ອງບໍ? ແມ່ນ ຖ້າຊິດຶງໄວ້ຍັງຫຼາຍສາຍກະໂດດ ແລ້ວກະດຶງເພດດຽວ ໃສ່ບໍ່ລົງສີ່ສາຍແລ້ວເນາະ. ເປີດພ້ອມກັນບໍ່ໄດ້ ສະຫຼຸບແລ້ວ ມັນກໍຈະມາແຍກໃຫ້. ຂ້ອຍເບິ່ງໃສ່ເພດດຽວ. ເຢັນແລ້ວ ເຢັນແລ້ວ. ມີແຕ່ອັດຊ່ອງນີ້ເນາະ. ແມ່ນ. ເຢັນແລ້ວບໍ່ບັດນີ້? ເຢັນແລ້ວເນາະ. ຄືກັນບໍ່ກັບຣີໂມດຢູ່ເຮືອນເຮົານະ? ຄືກັນເປະ. ຫ້ອງນັ້ນແຫຼະຄືຊິເຢັນຄັກເນາະ ເພາະມີເພດານເດ້. ຊ່ຳນີ້ກໍເຢັນເດ້ເຮົາວ່າ. ບໍ່ເຢັນ ເຢັນຢູ່ເລີຍ ມັນຊິບໍ່ເຢັນ ເຢັນ ມັນບໍ່ເກັບຄວາມເຢັນໄດ້ ເກັບ ເຢັນແລ້ວກໍຄືລົງໄປເນາະ. ລົມກໍເຢັນນຳ. ມີບັນຫາຫຍັງບໍ່? ຮັບປະກັນຢູ່ບໍ່ນີ້ຮະ? ຮັບປະກັນ ຮັບປະກັນ ປີ? ຮັບປະກັນປີໜຶ່ງ. ຮັບປະກັນປີໜຶ່ງ. ຖ້າໄຟຕົກນີ້ບໍ່ຮັບປະກັນເລີຍໃດ ຄືເຮົາມາເຊັກໄຟຕົກ. ບໍ່ ຄືຄວາມໝາຍມັນຄືເປັນຄືກີ້ນີ້ ມັນເປັນນຳຫຍັງເກາະ ຜູ້ເຈົ້າເປັນອັນ ມັນເປັນແບບໄຟບໍ່ພໍຕິ ມັນແມ່ນ ແມ່ນ ແມ່ນປະ ແມ່ນ ແມ່ນໄຟເບີດ ເອົາ ມັນຕົກກີ້ນີ້ຫັ້ນເດ້ ຄືເຂົາເຈົ້າດຶງ ປົກກະຕິນະໄຟສາມເພດແມ່ນບໍ່? ໂອເຄ ເຂົາເຈົ້າໃສ່ເພດດຽວນະ ຄວາມໝາຍນີ້ ຕ້ອງໃຫ້ຊ່າງມາແຍກໃໝ່ ຫ້ອງນີ້ໃສ່ຕົວໜຶ່ງ ຫຼືວ່າທາງເທິງໃສ່ເພດໜຶ່ງ ທາງລຸ່ມໃສ່ເພດໜຶ່ງ ຄືເກົ່າ ມັນມີສາມເພດ ຫ້ອງນອນນີ້ ແອສອງໜ່ວຍນີ້ ບອກເຂົາເຈົ້າເຮັດໃສ່ເພດໜຶ່ງຊະ ແຍກເພດໃຫ້ເພດໜຶ່ງ ຄືຢູ່ລຸ່ມນີ້ກໍເພດໜຶ່ງນີ້ ແລ້ວຫ້ອງໂຖງນັ້ນແຫຼະ ເພາະວ່າມີແຜນຊິໃສ່ແອຢູ່ບໍ່? ແມ່ນ ຈົ່ງໄວ້ເພດໜຶ່ງ ແມ່ນ ໄຟຊິພໍ ເຢັນແລ້ວເນາະ ແມ່ນ ນັ້ນແຫຼະ ຍັງຫ້ອງນັ້ນບໍ່? ແມ່ນ ເບີຢູ່ຫັ້ນ ແມ່ນຕິດຕໍ່ຫາ ຄັນໂທຫາເຟສບໍ່ໄດ້ ເບີເຈົ້າບໍ່? ແມ່ນ ວອດແອັບ ແລ້ວກໍເບີໂທ ກໍເພິ່ນເດ້ທີ່ມາເບິ່ງມື້ນັ້ນເນາະພີ່ນ້ອງ ວ່າເຮົາວ່າເຈົ້າຫັ້ນແຫຼະມາເບິ່ງມື້ນັ້ນນະວ່າ ໄດ້ ໄດ້ ມັນຄືຄົນລະສີວ່າ ລອງແປງດູ ໄດ້ ໃສ່ມາເບິ່ງຫ້ອງນີ້ ໂຕນີ້ເຢັນຄັກເດ້ໂຕນີ້ເນາະ ເບິ່ງເຮົາລອງອັນນີ້ເຂົ້າກ່ອນ ເຢັນເບິດຄັກເບິດ ມັນຈະມາແຍກເພດໃສ່ແລ້ວ ເຢັນແລ້ວ ເຢັນແລ້ວເນາະ ໂອເຄ ໂອ້ຍ ໃຜຈະມາໃຫ້ຂ້ອຍເຮັດໃຫ້ທີແລກ ເຮັດກວ່ານີ້ ໂອ້ຍ ອັນນີ້ກະອັນພີ່ນ້ອງເພິ່ນ ເພິ່ນມາເຮັດໃຫ້ ກະເພິ່ນແຫຼະມາເບິ່ງໃຫ້ພີ່ນ້ອງມື້ນັ້ນນະ ບ່າວກັນຍາເນາະ ທາງເທິງເຮົາໄດ້ແລ້ວ ມາລອງຕົວລຸ່ມອີກ ສ່ວນຫຼາຍມີແຕ່ຢູ່ໃນປ່າມັນຫຼາຍນະ ມັນວຽນມັນໄປເລີຍ ຈະເປີດໄດ້ເລີຍ ໂທລະສັບດັງເກີດຂຶ້ນ ຂອງເຮົາບໍ? ລອງເບິ່ງຫ້ອງລຸ່ມກ່ອນ ຊິຫາຄົນແຖວນີ້ແຫຼະນີ້ ຍໍອັນນີ້ ຍໍຕຽງຊ່ອຍນີ້ ຍໍຂຶ້ນເທິງນີ້ ຄວາມຄົນຫຼາຍນີ້ເນາະ ຊິຫາແຖວນີ້ແຫຼະນີ້ ຍໍຊ່ອຍວ່າເນາະ ຊ່າງລອຍ ຕົວນີ້ຄືເຢັນຄັກເນາະ ນີ້ເນາະ ເຢັນຄັກແລ້ວ ໂອ້ ເອີ ເຢັນເໝືອນຫ້ອງນອນແຕ່ເວັນ. ເຢັນແລ້ວເນາະ ອັນນີ້ເນາະ. ລຸຍງານຫຼາຍຈຶ່ງບຸກເລີຍ. ຮະ? ລຸຍງານຫຼາຍບໍ? ແຮງຊິໄປຕິດແຮງໃຫ້ພໍ່ເຖົ້າຢູ່ບ້ານຍາງເດ້. ມື້ນີ້ບໍ? ເງິນບໍ່ມີ. ເອົາ ຮຽບຮ້ອຍພີ່ນ້ອງເອີຍ ບາດນີ້ ເທົ່າໃດກໍລວມເບິດຫະ? 40,500 ບາດ. 40,500 ບາດ. ອ່ະ ຂໍ QR ແດ່ເດີ. ບໍ່ນະ ເສົາ ເອີ ແດງໜຶ່ງ. ໂອ້ຍ ເຢັນບາດນີ້ເນາະ. ເປັນດາວຕິກຕັອກແລ້ວບາດນີ້ເນາະ ເຂົາຈີ່ກ້ອງໃສ່ເລີຍບາດນີ້. ໃຜ? ເດ້. ເອີ ພີ່ນ້ອງເອີຍ ອັນນີ້ຫັ້ນ 37,000 ເຮົາຊິໂອນໃຫ້ເນາະ 37,000 ອັນນີ້ຫັ້ນ ຈັບເບິ່ງດູຫາຊ່າງ ນີ້ເນາະ ອັນນີ້ 37,000 ຍັງຢູ່ອັນ ຈັບກ້ອງເບື້ອງດຽວນີ້ ອັນນີ້ຫັ້ນ ຈ່າຍເປັນເງິນບາດພີ່ນ້ອງເອີຍ ເງິນໂອນນະ 37,000 ເນາະ. ໂອນ 3,500 ບາດ. ເງິນສົດ 3,500 ຄົບເນາະ. ຄົບ. ໃຫ້ຂໍຖ່າຍຮູບແມ່ນເດີຊ່າງເດີ ໃຫ້ຢືນຢູ່ເທິງນີ້ ເທິງນີ້ ຈັບເງິນເບິ່ງດູຫາ ໜຶ່ງ ສອງ ສາມ ໂອເຄ ມີຫຍັງແຫຼະໂທຫາເນາະ. ແມ່ນໆ ມີຫຍັງຕິດຕໍ່ຫາ ກັບ 1 ປີ. ຮັບປະກັນ 1 ປີ. ແມ່ນ ຮະ ປິ່ນໄປພຸ້ນ ແມ່ນ ອັນນີ້ກະຊິມີອັນນັ້ນນຳ ອັນນີ້ຫະ ມີອັນຕູ້ຄືກັນ. ຟ້າເຢັນຄັກອີ່ຫຼີ 22 ອົງສາ. ເຂົາຢາກລ້າງແອນີ້ໂທຫາເຈົ້າເລີຍເນາະ ຊິຕັກແອເນາະ ໄລ່ຫາຄົນຄືກັນ ຄືກັນ. ປະຕູຂອງກິນນີ້ເດ້ ຂອງກິນເອົາໄວ້ເຮືອນຄົວພຸ້ນ. ແມ່ກໍໃຫ້ແລ້ວ ຈັກໜ້ອຍກໍເອົາອອກໄປເລີຍ. ເນາະ ເຫຼື້ອມຄັກອີ່ຫຼີເນາະເອື້ອຍເນາະ. ໂອ້ຍ ລູກເບິ່ງໂລດ ເດືອນຄືຫາເອື້ອຍນະ ຄັກອີ່ຫຼີອັນນີ້ຫາ. ໂອ້ ບໍ່ພໍມີນີ້ຊິໄດ້ນຳໝູ່ຢູ່ບໍ່ນີ້ຫາ. ໂອ້ຍ ໄດ້ກໍໄດ້ເນາະ ການຊິບໍ່ໄດ້. ພໍດີນອນຜູ້ດຽວເນາະ. ແມ່ນ. ຖ້າສອງຄົນແບບຜົວເມຍນະ ຄັນຊິເວົ້າກັນ ຜົວເມຍກໍເຮົາ ຮະ ເອົາໃຫຍ່ກວ່ານີ້ ຄັນຜົວເມຍ ບໍ່ ເອີ ເອົາແບບອັນນັ້ນນະນະ. ແລ້ວແຕ່ອັນນະ ແຕ່ຄັນຜູ້ດຽວນີ້ໂອເຄເນາະ ຄັກເດ້ເນາະ. ເພາະວ່າຄັນວ່ານ້ອຍກວ່ານີ້ ຄັນເວລາເຮົາປິດກະໂຕຫຍັງມັນກໍເນາະ ມັນຈະແຈ້ງໂພດ. ເບິ່ງພີ່ນ້ອງ ເຫຼື້ອມຄັກອີ່ຫຼີເດ້ນີ້ຮະ ຍອມຮັບເລີຍເນາະ. ອັນນີ້ກ້ອງສົດເດີພີ່ນ້ອງ ງາມໆ. ນີ້ເນາະ ເບິ່ງ ຄັກອີ່ຫຼີ ແບບໄມ້ພື້ນນີ້ເພິ່ນກໍໃຫ້ໃຫຍ່ເລີຍເນາະ ອັນນີ້ຮະ. ມີແຕ່ວ່າອັນ ໂຕອີ່ຫຍັງເຂົາເອີ້ນທີ່ວ່າເຮົາເອົາມາໃສ່ນີ້ຮະ? ແມ່ນ ມັນເດ້ ບໍ່ ອັນທີ່ນອນບໍ? ເອີ ທີ່ນອນ ເອີ ທີ່ນອນນັ້ນແຫຼະ. ສັ່ງກຳລັງຫັ້ນນະ ຊິຖາມແມ່ເພິ່ນກ່ອນ. ເພິ່ນຈະໄດ້ແບບທຳມະດາບໍ່? ແມ່ເພິ່ນເອົາທຳມະດາ ເພິ່ນຖາມ. ທຳມະດາກໍມີແຕ່ 1,000 ປາຍ. ໂອ້ ແຕ່ວ່າໃຊ້ບໍ່ຢາກປານໃດແຫຼະ ເຮົາບອກກ່ອນແຫຼະ. ໂດຍ ໃຊ້ມັນບໍ່ຄືກັນກັບໂຕ 4-5,000 ແຫຼະ ເຮົາໃຊ້ຕະຫຼອດ ໂດຍ 10 ປີໄປເລີຍນະ. ອັນນີ້ຫາເທົ່າໃດເອື້ອຍ? ບາງເທື່ອເພິ່ນເຫັນ ເພິ່ນເບິ່ງຄລິບແລ້ວເພິ່ນເຫັນລາຄາເທົ່າໃດອັນນີ້ຫາ? 7,000. 7,000. ແມ່ນ. ສະເພາະແຕ່ຕຽງນີ້ 7,000 ເນາະ. ແມ່ນ. ແຕ່ຕ້ອງໄດ້ສັ່ງແມ່ນບໍ່? ໂດຍ ໂດຍ ໄດ້ສັ່ງ. ຄັນໜ່ວຍໃຫຍ່ເລີຍ ຖ້າບໍ່ໄດ້ສັ່ງມີເລີຍ ໜ່ວຍໃຫຍ່ເລີຍ. ອັນນີ້ເພິ່ນສັ່ງ ແຕ່ວ່າຂະໜາດພິເສດເດ້. ໂດຍ ງາມອີ່ຫຼີພີ່ນ້ອງເອີຍ. 150. ພໍດີນອນຜູ້ດຽວ. ແຕ່ທີ່ນອນກໍ 6 ຟຸດແມ່ນບໍ່? ຕົວນີ້ 5 ຄືກັນ. 5 ຟຸດເນາະ. ແມ່ນ 5 ຟຸດ ສະແດງວ່າເພິ່ນນັ້ນສັ່ງທີ່ນອນ ເວລາກໍສັ່ງແລ້ວ ບັດເຂົ້າມາກໍມາແວ່ສົ່ງໃຫ້. ໂດຍ. ຕ້ອງໄດ້ເຊັດນຳຫຼັງເນາະ ບັດນີ້. ໂອ້ຍ ດີມາກ ຂີ້ຝຸ່ນຫັ້ນນະ ມາແລ້ວຊິໃຊ້ແບບເຊັດໃໝ່. ໂດຍ. ຂີ່ຕາມຫຼັງລົດກະບະມາແລ້ວ. ນ້ອງເຕະຈອກເພິ່ນເດີ. ໄປ ເຮົາໄປເບິ່ງທາງເທິງກ່ອນພີ່ນ້ອງເອີຍ ທາງລຸ່ມເພິ່ນປະກອບແລ້ວແລ້ວເນາະ. ທາງເທິງກະແລ້ວແລ້ວພີ່ນ້ອງເອີຍ ພໍດີເນາະ ບໍ່ໃຫຍ່ບໍ່ນ້ອຍພີ່ນ້ອງເອີຍ ເໝາະເຈາະກັບຫ້ອງເພື່ອຕູ້. ງາມ ງາມ ເຫຼື້ອມຄັກອີ່ຫຼີພີ່ນ້ອງເອີຍ ລົງສີໃຫ້ເນາະ. ຫ້ອງນີ້ກະລຽບຮ້ອຍພີ່ນ້ອງເອີຍ. ເຫຼື້ອມມາກໆ. ມາພ້ອມກັນຫຼາຍຢ່າງພີ່ນ້ອງເອີຍ ມື້ນີ້ປ້າ ເປົ່າພາມີ ອັນເບິ່ງນຳເພິ່ນພີ່ນ້ອງເອີຍ ທັງຊ່າງປູນແດ່ ທັງຊ່າງແອແດ່. ມີແຕ່ທຳຄວາມສະອາດ ມື້ອື່ນປັດກວາດພີ່ນ້ອງເອີຍ. ນີ້ຊຸດໂຕະກັບເຂົ້າ. ພໍດີ 10 ໜ່ວຍພີ່ນ້ອງເອີຍ. ງາມອີ່ຫຼີ ເງົາຄັກພີ່ນ້ອງເອີຍ ເໝາະເຈາະເລີຍກັບເຮືອນຄົວກວ້າງນີ້ເນາະ. ເມື່ອກໍແຈ້ງອາຈານເດີ ຂ້ອຍເຮັດແລ້ວແລ້ວ ເຮືອນຂ້ອຍບໍ່ຂາດດອກ. ເພິ່ນຂັດເງົາໃຫ້ພ້ອມ ຄັກອີ່ຫຼີ. ຂ້ອຍວ່າຢູ່ ເອົາໄວ້ດີເດີ ເກືອບປຸກເດີ ອາຈານ. ວັນນີ້ຫາມາເບິ່ງໂຕະແຕ່ງໜ້າຂອງແມ່ເນາະ ເພາະວ່າເຮົາໂທຫາເພິ່ນກີ້ນີ້ພີ່ນ້ອງເອີຍ ເພິ່ນໃຫ້ເອົາໄວ້ຊັ້ນລຸ່ມ ຊຸດແຕ່ງໜ້າ 6 ຄູນໃດຜ້າບັດ ເພາະວ່າກຸນແຈຫ້ອງຢູ່ນຳບ່າວພາມີເນາະພີ່ນ້ອງ ຊິມາລັອກບາດນີ້. ບໍ່ຈັກ ເຂົາເອົາໄວ້ ເຂົາມີແຕ່ບອກເຈົ້າ ມັນຢູ່ໃນນີ້ດີແລ້ວ. ບໍ່ ມັນຢູ່ລອກ. ຄືເບິ່ງຄືຍາກບໍ່ເນາະ ເປັນນຳອັນນັ້ນຊື່ໆ. ຕູ້ກັບເຂົ້າອັນນີ້. ລົດເຈົ້າບໍ່ມີບໍ່ກະດາດຊາຍເລີຍ. ສ່ຳແທກກັນເນາະ ສ່ຳແທກກັນມາໃສ່ ມຸມນີ້ສ່ຳແທກມາໃສ່ເລີຍ. ບັງປລັກໄຟ. ແມ່ນ ບັງປລັກໄຟ ທີແລກວ່າຊິໃສ່ຕູ້ເຢັນພີ່ນ້ອງເອີຍ ເອົາມາໃສ່ໄວ້ສາກ່ອນ. ໂດຍ. ຕູ້ດຽວຂຶ້ນເທິງເນາະ. ໂດຍ ເອົາຂຶ້ນໃຫ້ແດ່. ຕົວນີ້ກໍສ້າງເນາະ ໄດ້ເນາະ ດຽວລອງແປັບເນາະ. ໂດຍ. ຄືເຕັງໜາລອງໃສ່ລອງ ລອງເນາະ. ແມ່ນ. ເອົາມາສົ່ງເຄື່ອງພ້ອມກັນພີ່ນ້ອງເອີຍເນາະ ບ່າວພາມີກໍບໍ່ໄດ້ສັງເກດເບິ່ງ ມີແຕ່ວ່າໃຫ້ເພິ່ນເປີດແອເບິ່ງ ມີແຕ່ຊິສົ່ງຫາເພິ່ນນັ້ນແຫຼະ. ຊ່າງແອເຂົາມາເບິ່ງວ່າມັນຢ້ານແອມັນຊິບໍ່ຫຼຸດບໍ່ ຈັດການແອເດີ ຢ້ານນັອດມັນບໍ່ຢູ່ເດ້. ດຽວຊິສົ່ງບອກລາວ. ເທົ່າໃດຫະເອື້ອຍ? ຕຽງຫະ ມາຖ່າຍໄດ້ໄໝ ອີແມ່ເອັມເລີຍຖ່າຍເດ້ ຍັງຈະສຳເນີນ. ໂດຍ ນີ້ແຫຼະເນາະ. ເອົາຖ່າຍໄວ້ເລີຍ. ລວມເບິດແມ່ນຍັງ 27,000 ບາດເນາະພີ່ນ້ອງເນາະ. ນີ້ແຫຼະ ລວມທັງໝົດທັງມວນ 50,900 ເນາະ ເຮົາມັດຈຳເພິ່ນ ເຮົາລວມເບິດນະ 50,900 ເນາະເອື້ອຍເນາະ ທັງເບິດນັ້ນ ແລ້ວກໍເງິນມັດຈຳ 1,000 ແລ້ວເຮົາໄປຈ່າຍມື້ນັ້ນນະ ເຮົາໂອນຈ່າຍມື້ນັ້ນນະ 25,000 ເນາະ ແມ່ນບໍ່? ຂອງເພິ່ນເອົາຕູ້ຂອງກິນເພີ່ມໜ້ອຍໜຶ່ງ. ເອີ ແມ່ນ ເອົາຂອງກິນຂອງແມ່ຕູ້ມື້ໜ້າມາສົ່ງໜ່ວຍໜຶ່ງ. ໂດຍ ອອກຢູ່ບໍ່? ອອກ ມັນບໍ່ແກະເງິນ. ໂດຍ. ມີແຕ່ທີ່ນອນ ຄັນໃຜຢາກໄດ້ກໍຊິສົ່ງຫາ. ໂດຍ. ເຂົ້າມາ ເຮົາມາແບ່ງໃຫ້. ລວມເບິດພໍດີ 27,000 ບາດ ພີ່ນ້ອງເອີຍ. ເອື້ອຍຂໍອະນຸຍາດນັບເບິ່ງແດ່ ເພາະເຮົາຈັບກ້ອງເບິ່ງນີ້. ໂດຍ. ຫາກຕຽມມາແລ້ວແຫຼະເງິນກະ. ໂດຍ. ເອົາ ບິນເຈົ້າຖື. ໂດຍ. ລັບແຕ່ ພໍດີເອື້ອຍຖອນໃຫ້ອັນນັ້ນເນາະ ເບິ່ງ ເຈັດຜືນເດ້ເນາະ. ແປດເຈັດ ແປດເຈັດເທົ່າໃດ? 700,000 ລົບດູ. ເພາະວ່າເຮົາມີເງິນບາດຢູ່ 26,000 ພີ່ນ້ອງເອີຍ ແລະອີກ 1,000 ຫັ້ນ ເຮົາໃຫ້ເພິ່ນເປັນເງິນກີບເນາະ ແລ້ວເພິ່ນຊິທອນເຮົາມາເທົ່າໃດ? ບໍ່ໄດ້ຄູນ ລົບ. ພໍດີລວມເບິດພໍດີ 27,000 ບາດ. ມີຕູ້ໃສ່ເສື້ອຜ້າສາມໜ່ວຍພີ່ນ້ອງເອີຍ ແລ້ວກະຕູ້ກັບເຂົ້າສອງເນາະ ໃຫ້ຕູ້ຄຳອັນໜຶ່ງ ຊຸດໂຕະກິນເຂົ້າຊຸດໜຶ່ງ ຊຸດແຕ່ງໜ້າ ຕຽງນອນສາມ. 7,000. ໂດຍ ແມ່ນບໍ່ ທອນນີ້ເອື້ອຍກໍບໍ່ນະ ແມ່ນບໍ່? 687,000 ແມ່ນບໍ່ ຫຼືວ່າແນວໃດ? ແມ່ນແຫຼະ ເນາະ. ໂດຍ ຂອບໃຈຫຼາຍໆ. ໂດຍ ຂອບໃຈຄືກັນ ຢູ່ດີມີແຮງ ແລ້ວໄດ້ຊິສົ່ງຫາໃໝ່. ໂດຍ ໂດຍ ສະບາຍດີ. ບໍ່ໄດ້ ເຮົາຈັ່ງແປງໃໝ່ກໍໄດ້. ມາແລ້ວພີ່ນ້ອງເອີຍ ຍັງແຕ່ທີ່ນອນບາດນີ້. ທີ່ນອນກະສາມເນາະ ມີຕູ້ ລວມເບິດກະແມ່ນ 27,000 ບາດ ພີ່ນ້ອງເອີຍ ທັງໝົດທັງມວນ. ແລ້ວກະເຮົາຈ່າຍຄ່າແອແມ່ນ 40,500 ບາດ ພີ່ນ້ອງເອີຍ ທີ່ເຮົາຈ່າຍມື້ນີ້ ກະຖືວ່າເບິດຫຼາຍເຕີບເນາະ. ປິດກ່ອນພີ່ນ້ອງເອີຍ. ໂອ້ຍ ພີ່ນ້ອງເອີຍເນາະ ຕອນນີ້ກໍຊິໄດ້ຈົບຄລິບກ່ອນ ຄລິບກໍຍາວແລ້ວພີ່ນ້ອງເອີຍ. ຊິເກັບມ້ຽນແຖວນີ້ກ່ອນເນາະ ລັອກກຸນຈອກກຸນແຈໄວ້ກ່ອນ. ໂດຍ ຈັ່ງໃດກໍເອົາ ທາງຂອບບຸນຂອບຄຸນທາງແມ່ກັບພໍ່ຫຼາຍໆເດີເນາະ ທາງແມ່ບຸນກັບພໍ່ເພັດ ຄືວ່າຊ່າງເພິ່ນກໍເຮັດວຽກພີ່ນ້ອງເອີຍ ເຮັດວຽກນີ້ແຫຼະ ເກັບສີເກັບອີ່ຫຍັງຕ່າງໆນີ້ແຫຼະເນາະ. ຄືວ່າປິດມື້ນີ້ບໍ່ຊ່າງ? ແມ່ນ. ໂອ້ ມາຍັງແລ້ວແຕ່ເວັນ ແຕ່ວ່າມັນຄ່າແອ ຊ່າງແອເຂົ້າມາ ປິດຈັອບມື້ນີ້ເນາະ. ຊ່າງແອ ຄັນເຮົາທາສີແລ້ວເຂົາຂຶ້ນບໍ່ໄດ້ ເກັບລາຍລະອຽດ. ເອົາ ຖືວ່າຊ່າງເພິ່ນປິດມື້ນີ້ພີ່ນ້ອງເອີຍ ປິດງານເພິ່ນ. ໂດຍ ແຕ່ວ່າຄ່າຊ່າງກໍແມ່ນແມ່ເພິ່ນຊິຈ່າຍເອງເນາະພີ່ນ້ອງເນາະ. ເພິ່ນມາຈາກເມກາແລ້ວ ຕອນນີ້ເພິ່ນຍັງຢູ່ປາກເຊພີ່ນ້ອງເອີຍ. ພຸ້ນແຫຼະ ເພິ່ນຍັງຊິມາອີກມື້ສອງມື້ພຸ້ນແຫຼະພີ່ນ້ອງເອີຍ. ໂດຍ ເອົາ ຖືວ່າທັງໝົດທັງມວນເຮົາຈ່າຍມື້ນີ້ພີ່ນ້ອງເອີຍ ຄ່າແອຫັ້ນ 40,500 ບາດເນາະ. ບ່າວພາມີເອົານຳສາວບຸນຕື່ມອີກ 20,500 ບາດພີ່ນ້ອງເອີຍ. ແລະສ່ວນວ່າຈ່າຍຄ່າຕຽງນີ້ເນາະ 27,000 ບາດພີ່ນ້ອງເອີຍ. ໂດຍ ເອົາ ສຳລັບຄລິບນີ້ພີ່ນ້ອງເອີຍ ບ່າວພາມີຂອບບຸນຂອບຄຸນຫຼາຍໆເດີເນາະ ພໍ່ກັບແມ່ ແມ່ບິ້ງກັບພໍ່ເພັດພີ່ນ້ອງເອີຍ. ບ່າວພາມີຈົບຄລິບແລ້ວກະຊິເກັບທຳຄວາມສະອາດແຖວນີ້ພີ່ນ້ອງເອີຍ. ແລ້ວກະຊິປິດປະຕູປະຕ່າງເນາະ ເພາະວ່າຊ່າງເພິ່ນປິດຈັອບມື້ນີ້ ເພິ່ນເກັບສີຫຍັງລາຍລະອຽດ ເພິ່ນກະເມືອພີ່ນ້ອງເອີຍ. ໂດຍ ຂອບບຸນຂອບຄຸນພໍ່ແມ່ຫຼາຍໆເດີເນາະ ທີ່ວ່າໄວ້ວາງໃຈລູກກັບສາວບຸນເປັນສະພານບຸນໃຫ້ເນາະ. ຖືວ່າເຮືອນຊານກະງາມພີ່ນ້ອງເອີຍ. ນີ້ແຫຼະເນາະ ນີ້ແຫຼະ ອີກສອງສາມມື້ແມ່ເພິ່ນກະຊິໄດ້ມາເບິ່ງໂດຍຕົວເອງພີ່ນ້ອງເອີຍ. ມື້ນີ້ເຮົາກໍສັ່ງຕຽງນອນອີ່ຫຍັງມາໃຫ້ເພິ່ນພີ່ນ້ອງເອີຍ. ໂດຍ ໄປ ສຳລັບຄລິບນີ້ພີ່ນ້ອງເອີຍ ຊິໄດ້ຈົບຄລິບເດີເນາະ. ຂອບບຸນຂອບຄຸນເບິດທຸກທ່ານເນາະ ທີ່ໃຫ້ກຳລັງໃຈ. ສຳລັບຄລິບນີ້ໄປແລ້ວພີ່ນ້ອງເອີຍ ສະບາຍດີເດີ.